ກຳມະບານຮາກຖານ ກອງຄຸ້ມຄອງພາຫະນະ ແລະ ການຂັບຂີ່ນະຄອນຫຼວງວຽງຈັນ ຈັດກອງປະຊຸມໃຫຍ່ຄັ້ງທີ 6 ເພື່ອສະຫຼຸບຕີລາຄາການເຄື່ອນໄຫວວຽກງານໃນໄລຍະ 5 ປີຜ່ານມາ. ກອງປະຊຸມດັ່ງກ່າວຈັດຂຶ້ນໃນວັນທີ 14 ມິຖຸນາ 2024 ທີ່ກອງຄຸ້ມຄອງພາຫະນະ ແລະ ການຂັບຂີ່ທົ່ງປົ່ງ ໂດຍການເປັນປະທານຂອງສະຫາຍນາງ ສຸລິວັນ ລາຊະວົງ ປະທານກຳມະບານຮາກຖານ ກອງຄຸ້ມຄອງພາຫະນະ ແລະ ການຂັບຂີ່, ມີສະຫາຍນາງ ບົວລະພັນ ທິລະສັກ ປະທານກວດກາຄະນະບໍລິຫານງານ, ຮອງປະທານສະຫະພັນກຳມະບານນະຄອນຫຼວງວຽງຈັນ, ສະຫາຍ ບຸນປອນ ບຸນສົມຫວັງ ເລຂາໜ່ວຍພັກ, ຫົວໜ້າກອງຄຸ້ມຄອງພາຫະນະ ແລະ ການຂັບຂີ່, ມີຜູ້ແທນກອງປະຊຸມ ແລະ ແຂກຖືກເຊີນເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຮັບຟັງການລາຍງານຂອງສະຫາຍນາງ ສຸລິວັນ ລາຊະວົງ ກ່ຽວກັບການເຄື່ອນໄຫວວຽກງານໃນໄລຍະ 5 ປີຜ່ານມາ, ເຊິ່ງເຫັນໄດ້ວ່າ ກຳມະບານຮາກຖານກອງຄຸ້ມຄອງພາຫະນະ ແລະ ການຂັບຂີ່ ມີສະມາຊິກທັງໝົດ 104 ສະຫາຍ, ຍິງ 55 ສະຫາຍ. ໃນໄລຍະຜ່ານມາ ໄດ້ເອົາໃຈໃສ່ຈັດຕັ້ງປະຕິບັດວຽກງານແຕ່ລະດ້ານ ເຊັ່ນ ວຽກງານໂຄສະນາອົບຮົມການເມືອງແນວຄິດ, ວຽກງານການຈັດຕັ້ງກໍ່ສ້າງບຳລຸງ ແລະ ນະໂຍບາຍ, ວຽກງານປົກປ້ອງແຮງງານ, ວຽກງານຂະບວນການ ທີ່ມີຜູ້ເຂົ້າຮ່ວມຂະບວນການອອກແຮງງານຫຼາຍກວ່າ 600 ເທື່ອຄົນ ແລະ ການເຄື່ອນໄຫວວຽກກິລາຕ່າງໆ. ຈາກການເອົາໃຈໃສ່ໃນການຈັດຕັ້ງປະຕິບັດວຽກງານໃນໄລຍະ 5 ປີຜ່ານມາ, ເຮັດໃຫ້ກຳມະບານຮາກຖານ ກອງຄຸ້ມຄອງພາຫະນະ ແລະ ການຂັບຂີ່ ໄດ້ຮັບໃບຢັ້ງຢືນ 5 ເປັນເຈົ້າ ຈາກສະຫະພັນກຳມະບານນະຄອນຫຼວງວຽງຈັນ 5 ປີຊ້ອນ. ສ່ວນວຽກງານວິຊາສະເພາະ ສາມາດຂຶ້ນທະບຽນ ໂອນຊື່ປ່ຽນຈັກສີ 245,743 ເທື່ອຄັນ, ກວດກາເຕັກນິກພາຫະນະ 455,550 ເທື່ອຄັນ, ສອບເສັງໃບຂັບຂີ່ 86,834 ເທື່ອຄົນ, ຕໍ່ ແລະ ປ່ຽນໃບຂັບຂີ່ 155,332 ໃບ, ສາມາດສ້າງລາຍຮັບໄດ້ 149 ຕື້ກວ່າກີບ, ຈັດຝຶກອົບຮົມ ແລະ ສອບເສັງລົດລາກໄດ້ 1,913 ເທື່ອຄົນ. ນອກຈາກນັ້ນ ຍັງໄດ້ຈັດຝຶກອົບຮົມ ແລະ ສອບເສັງລົດລາກຢູ່ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ບໍລິຄຳໄຊ ແລະ ແຂວງໄຊຍະບູລີ ແລະ ເປີດສາຂາເພີ່ມສາມແຫ່ງ ຢູ່ເມືອງນາຊາຍທອງ, ໄຊທານີ ແລະ ເມືອງຫາດຊາຍຟອງ. ສຳລັບວຽກງານການເງິນໃນໄລຍະ 5 ປີຜ່ານມາ ໄດ້ຮັບເງິນບຳລຸງຈາກສະມາຊິກ ແລະ ເງິນສ້າງລາຍຮັບຮ່ວມຈາກຂະແໜງການຈັດຕັ້ງ 218 ລ້ານກວ່າກີບ, ລວມເງິນບຳລຸງທັງໝົດ 227 ລ້ານກວ່າກີບ, ຖອກເງິນສະຖິຕິໃຫ້ກຳມະບານນະຄອນຫຼວງວຽງຈັນ 11.11 ລ້ານກວ່າກີບ, ໃຊ້ຈ່າຍເຂົ້າໃນການເຄື່ອນໄຫວວຽກງານກຳມະບານ 184 ລ້ານກວ່າກີບ, ຍັງເຫຼືອ 42 ລ້ານກວ່າກີບ. ສ່ວນວຽກງານກອງທຶນຊ່ວຍເຫຼືອເຊິ່ງກັນແລະກັນ ມີເງິນໝູນວຽນທັງໝົດ 1.03 ຕື້ກວ່າກີບ. ປະຕິບັດນະໂຍບາຍໃຫ້ສະມາຊິກກອງທຶນ ເຊັ່ນ ສະມາຊິກຄອບຄົວເສຍຊີວິດ, ເກີດລູກ, ປິ່ນປົວ, ບຳນານ ແລະ ສ້າງຄອບຄົວໃໝ່ ແລະ ອື່ນໆ ເປັນເງິນທັງໝົດ 632 ລ້ານກວ່າກີບ. ກອງປະຊຸມຄັ້ງນີ້ຍັງໄດ້ມອບໃບຢັ້ງຢືນ 5 ເປັນເຈົ້າ ຜ່ານທິດທາງແຜນການ 5 ປີຕໍ່ໜ້າ, ດຳເນີນການປ່ອນບັດຄັດເລືອກເອົາຄະນະບໍລິຫານງານຊຸດໃໝ່ ແລະ ໄດ້ຮັບຟັງການໂອ້ລົມຈາກສະຫາຍປະທານກວດກາຄະນະບໍລິຫານງານ, ຮອງປະທານສະຫະພັນກຳມະບານນະຄອນຫຼວງວຽງຈັນຕື່ມອີກ.